ເບິ່ງໃນຄລິບຄືວ່າໜ້າຕາສີແກ່ບັດ ຂ້ອຍຊິຊື້ຊ່ອຍເຈົ້າແຫຼະກ່ອນໄປ. ວ່າແນວໃດກໍ ວ່າແນວໃດກໍ ວ່າເບິ່ງໃນຄລິບມັນຄືວ່າໜ້າຕາແກ່ໆ ແບບຕົວຈິງກໍຄືວ່າໜ້າເດ້ງໜ້າຕຶງຢູ່. ເຈົ້າໄປຂຸດເອງບໍ່? ຊື້ແລ້ວເຈົ້າ ຊື້ນຳຜູ້ສາວແລ້ວ. ໂອ້ ສາວແດ່ ໂດຍ ຊິໄປຊື້ຢາໃຫ້ແມ່ລາວນະ ແມ່ລາວກໍບໍ່ສະບາຍ ບໍ່ມີແນວຂາຍ. ບໍ່ ແມ່ນບໍ່? ແມ່ບໍ່ສະບາຍ. ເມືອງຈຳພອນບໍ່? ແມ່ນໆ ອາຍຸຈັກປີລະ? ອາຍຸ 19. 19 ປີ. ສ່ຳກັນເລີຍ ສ່ຳກັນອີກ. ເພິ່ນເປັນແນວໃດ? ໃຫ້ລາວເວົ້າ ໃຫ້ລາວເວົ້າ. ເພິ່ນເປັນແນວໃດ? ເປັນຕາຕໍ່ນັ້ນນີ້. ຕາຕໍ່. ແມ່ນໆ ແລ້ວກໍລົງໄປຜ່າຢູ່ສະຫວັນ. ຕາກໍບອດເລີຍຂ້າງໜຶ່ງ. ຕາກໍບອດເລີຍ. ແມ່ນ ເພິ່ນເດ້ ໃຫ້ໝົດນີ້ບໍ່ ຫຼືວ່າແນວໃດ? ມັນຊິບໍ່ຕາຍໝົດບໍ່ ໃສ່ຖົງຢາງ? ມີແຖມແລ້ວ. ແຖມຫົວໃຈເຈົ້າໄດ້ບໍ່? ຫຍອກເດີພີ່ນ້ອງເອີຍ. ທຳມະດາ. ໂອ້ ຂາຍຈັ່ງເດ້ພີ່ນ້ອງເອີຍເນາະ ໝາກພີພວນບໍ່? ຂາຍຫຍັງ? ຮະ? ໝາກພີພວນ ພີ່ນ້ອງເອີຍ. ເບິ່ງ ເບິ່ງ ເບິ່ງນີ້ ເພິ່ນເວົ້າຄືບ່າວຕຽງພຸ້ນ. ບ່າວຕຽງກໍບໍ່ ບ່າວຕຽງກໍຕິດຕາມລາວຢູ່. ບໍ່ ຜູ້ໃດຮູ້ຈັກຂ້ອຍ? ຜູ້ໃດຮູ້ ຮູ້ຈັກກໍກົດຕິດຕາມເຈົ້າຢູ່ນີ້. ແມ່ນບໍ່? ໝາກພີພວນ. ພີພວນ ບໍ່ເຄີຍກິນບໍ່? ສະບາຍດີເດີ. ສະບາຍດີພີ່ນ້ອງເອີຍ. ມັນແຊບບໍ່? ມັນຫວານບໍ່? ມັນສີສົ້ມ ມັນຫວານ. ຊື້ມາຈິລໍຈ້ອຍນີ້ກ່ອນ. ຈິລໍຍອມແດ່ຈິລໍ. ຊື້ໝາກກ້ວຍກັນໄປແລ້ວກິນໄດ້ ເນາະ. ໝາກກ້ວຍຄືໝາກກ້ວຍ. ຊື້ຈ້ອຍແດ່ ນີ້ຈັກອັນ. ສາມອັນໜຶ່ງນີ້ນະ 20 ພັນ ມັນຈ່ອຍລະ. ຮະ? ສາມອັນນະ 20 ພັນນະ ສາມກ່ອງ. ໃຊ້ທັນໄດ້ຕໍ່ກໍຫຼຸດແຫຼະ. ຄືໃຈດີແທ້. ຈະຂາຍ ຈະຂາຍ ຈະຂາຍໃຫ້ຄົນຫຼໍ່ເນາະ. ນັ້ນນະ ຍ້ອງເປັນແທ້. ບາງທີ ອັນ ເບິ່ງໃນຄລິບຄືວ່າໜ້າຕາສີແກ່ບັດ ຂ້ອຍຊິຊື້ຊ່ອຍເຈົ້າແຫຼະກ່ອນໄປ. ວ່າແນວໃດກໍ ວ່າແນວໃດກໍ ວ່າເບິ່ງໃນຄລິບມັນຄືວ່າໜ້າຕາແກ່ໆ ແບບຕົວຈິງກໍຄືວ່າໜ້າເດ້ງໜ້າຕຶງຢູ່. ໜ້າເດ້ງ. ລາວໃຊ້ສະບູນ້ອງມ່ວງ. ນ້ອງມ່ວງ. ແມ່ນຢູ່ ເຫັນໄປຊື້ໃນແມ່ສົມ ແມ່ສົມເຮົາກໍຕິດຕາມຢູ່ໄດ໋. ເຂົາມີຄຣີມດີເນາະ. ເຈົ້າບໍ່ເອົາມາບໍ່ ລູກພີ່ມາເຈົ້າຂາຍລາວນີ້? ຫື? ເຈົ້າບໍ່ເອົາມາບໍ່? ບໍ່ ກະ ເຮົາກໍສັ່ງ ເຮົາກໍສັ່ງ ເຮົາກໍສັ່ງນຳແມ່ສົມ. ລາວສັ່ງນຳແມ່ສົມເລີຍ. ຊື້ກັບບ່າວຕຽງມັນຈັ່ງດີ. ຊື້ນຳຂ້ອຍເດີບັດນີ້. ເອົາເມຍມາບໍ່ຊະ? ຮະ? ເມຍມາບໍ່ຊະຕອນ? ບໍ່ໄດ້ເອົາມາ. ນັ້ນເດ ນັ້ນແຫຼະ ໂອ້ຍ ເມຍມາເຮົາຊິຊື້. ຫັ້ນເດ. ຊື້ຂອງເຮົາກໍໄດ້ ເຮົາໃຊ້ທີດຽວ. ໃຊ້ເລີຍ. ໃຊ່ແລ້ວ ໃຊ່ແລ້ວ ຊິມາເຈົ້າຂາຍຕໍ່ 50 ພັນກໍໄດ້. ດີເນາະ. ໃຊ້ຂອງເຈົ້າຂາຍຫຍັງ? ເຮົາຂາຍເຫັດປວກເບິດແລ້ວ. ເບິດແລ້ວ ໂອ້ຍ. ຊື້ໝາກກ້ວຍບໍ່? ກ້ວຍຫຍັງຄືວ່າຄໍແຄແທ້ນີ້? ກ້ວຍບ້ານເຮົາ. ທຳມະຊາດເນາະ. ຂາຍແນວໃດນີ້? ຫວີລະ 10 ພັນ. ຫວີລະ 10 ພັນບໍ່? ສອງຫວີ 20 ພັນໄດ້ບໍ່? ໄດ້. ໄດ້ຢູ່ເນາະ. ໂອ້ ໃຈດີເດ້ແມ່ຄ້າບ້ານ. ໃຈຮ້າຍແລ້ວຊິໄດ້ເງິນນະ ເນາະ. ເຮົາບໍ່ມີແນວຂາຍ ບໍ່ໄດ້ເງິນໃນຕຽງນະ. ຮະ? ເຮົາບໍ່ມີແນວຂາຍ ບໍ່ໄດ້ເງິນໃນຕຽງ. ໂດຍ ຊິຊື້ຊ່ອຍຢູ່ແນວບໍ່ມີຊີວິດ. ເຮົາບໍ່ມີ ເຮົາບໍ່ມີແນວຂາຍ. ເຮົາເບິດແລ້ວ ເຮົານັ່ງຢູ່. ເຮັດໄດ້ກໍຂາຍຄຳປາກຄຳເວົ້ານັ້ນແຫຼະ. ຊິໄດ້ຢູ່ບໍ່ ຂາຍຄຳປາກຄຳເວົ້າ. ເຮັດໄດ້ຊັ້ນນະ. ພີ່ພວນຊ່ອຍຈັກໜ້ອຍເດີ. ເປັນພີ່ພວນພ້ອມ. ໂອ້ຍ ບໍ່ແລ້ວບໍ່ທົ່ວຢູ່ໝູ່ພີ່ພວນນີ້. ໂດຍ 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 ໂດຍ. ໝາກພີພວນ ພີ່ນ້ອງເອີຍ. ຜີບໍ່? ພີ ພີ ພີພວນ. ອ່ະ ຍາຍ ຂອບໃຈເດີ. ໂດຍ ໂດຍ ໂດຍ. ໃຊ້ໝາກພີພວນ. ແມ່ດຳເດ້ ນີ້ຢາດີກະເພາະນີ້ ພີ່ນ້ອງເອີຍເນາະ. ກິນກັບຫຍັງມັນຈຶ່ງດີກະເພາະ? ບໍ່ ເຮົາກິນແບບຊີ້ນະ. ກິນແຕ່ມັນຜາດໆໄດ໋. ເອົາອີກຫວີໜຶ່ງ ອີກຫວີໜຶ່ງ ຫວີ ມັນ ຖ້າວ່າກິນຜາດໆໄດ້ຢູ່. ອັນນີ້ພິດກະເພາະນີ້ ສົ້ມ ສຸດໆຕິ. ເສື້ອເຈົ້າຄືງາມແທ້ຍາຍ. ບໍ່? ອໍ ເຈົ້າມາແຕ່ໃສ? ຊື້ມາແຕ່ໃສ? ຊື້ໃນຕະຫຼາດນີ້ແຫຼະ. ໃນຕະຫຼາດ ນີ້ເດ້ ນີ້ຜູ້ນີ້ນີ້ເອົາໃຫ້. ແມ່ນບໍ່? ໃຊ້ບໍ່ໄດ້ ກໍເລີຍໃຫ້ລະ. ຜູ້ນີ້ນະ. ເອີ ຕະໂລເດ້ເນາະ ມາຫຍິບເນາະ. ໃສ່ບໍ່ໄດ້ກໍໃສ່ໄດ້ ແພຕະຫຼອດແລ້ວກໍບໍ່ລົງຊ້ຳ. ໂດຍ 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 ແພຕະຫຼອດກໍມານຸ່ງໄດ້ເນາະເຈົ້າເນາະ. ຂອບໃຈຈ້າ ຂອບໃຈຈ້າ. ບັດສາວນີ້ເດ້ ສາວລາວຄື ຖາມຊື່ສາວ ສາວ ແມ່ນບໍ່ຜູ້ສາວ? ໃຜມັນຈິຫຼໍ່ບໍ່? ແມ່ນບໍ່? ຍັງບໍ່ທັນມີຜົວຕິ? ກຳລັງ ກໍຊິມີ ກໍຊິມີບັດນີ້ແຫຼະ ມີມື້ນີ້ແຫຼະ. ເອົານີ້ ຊ່ວຍດ້ວຍ ບັງເສົາກັນ. ຈິຫຼໍ່ບໍ່? ຖ້າບໍ່ມີແນວຂາຍກໍບໍ່ໄດ້ເງິນແລ້ວ. ລອງດູຫັ້ນນິວ ລອງຈ່າວຂາຍຈິຫຼໍ່ລອງດູ. ນີ້ຂາຍນີ້ ຮະ ຄົນມານີ້ ຜ່ານມານີ້ ຫິ້ວຂາຍໂລດ ຊື້ຊ່ອຍແດ່ ຊ່ອຍແດ່ ຄືອ້າຍຂາຍໜໍ່ໄມ້ ຊ່ອຍຍາຍເຖົ້ານັ້ນກີ້ເດ້. ຂາຍຈິຫຼໍ່ບໍ່? ຂ້ອຍຫຼໍ່ຢູ່ບໍ່? ຂາຍໜໍ່ໄມ້ຊ່ອຍຍາຍເຖົ້າ. ເທົ່າໃດອັນນີ້ ເທົ່າໃດ? 100 ໂຕ 100 ໂຕ 80. ໂຕ 80 ພັນ. ໂອ້ ໃສ່ລູກພີ່ກໍເວົ້າໄດ້ໄໝ? ຮະ? ບໍ່ຮູ້ຄຳເວົ້າແລ້ວ. ບໍ່ໄດ້ປາກບໍ່? ບໍ່ ຄົນບໍ່ມັກປາກບໍ່? ເໝືອນປາກກຶກບໍ່ຈັກ. ເວົ້າໄດ້ຢູ່ຊະ. ເອົາຖົງມືຄືເປັນແນວນັ້ນນະ? ບໍ່ ເຈົ້າຄືເຮັດແນວນັ້ນນະ? ໂອ້ ຜິວບໍ່? ຈະລອມາແລ້ວກໍໃສ່ ໄປສໍ້ກັບຖົງມືເຂົາອີກບາດ. ເປັນຜູ້ສາວກໍຕ້ອງໃສ່ແລ້ວ ຢ່າງເກົ່າ. ໂອ້ ວຸ່ນວາຍກັບຖົງມືຂ້ອຍເນາະ. ເຈົ້າໄປຂຸດເອງບໍ່? ຊື້ແລ້ວເດີ ຊື້ນຳຜູ້ສາວເດີ. ເຈົ້າຜູ້ສາວແດ່. ໂດຍ ຊິໄປຊື້ຢາໃຫ້ແມ່ລາວນະ ແມ່ລາວກໍບໍ່ສະບາຍ. ບໍ່ມີແນວຂາຍ. ເອົາ ແມ່ນບໍ່? ແມ່ບໍ່ສະບາຍ. ແມ່ລາວບໍ່ເຫັນຫຸ່ງ ຕາ ບໍ່ເຫັນຫຸ່ງ ຕາບອດ. ເອົາ ຢູ່ໃສຊັ້ນນະ? ບ້ານນາໂຫງ. ບ້ານນາໂຫງ. ໄປພາມາເບິ່ງນິວ. ໄປເບິ່ງ. ຕາລາວເປັນອັນນັ້ນນະ ເພິ່ນເປັນຫຍັງ? ມັນເປື່ອຍນີ້ ມັນເປື່ອຍ ແລ້ວກໍເປື່ອຍມາ ແລ້ວບໍ່ໄດ້ເຫັນຫຸ່ງແລ້ວຫຼາຍປີ. ແມ່ນບໍ່? ແມ່ນ. ຈະຢູ່ກັບໃຜ? ຢູ່ກັບພໍ່ກັບແມ່. ແມ່ຢູ່ນາ. ຢູ່ທົ່ງນາ. ລົງຄ້ອຍບ້ານໜອງບົວນີ້ ມື້ນີ້ເຈົ້າກໍໄປມື້ນີ້ ໄປຢ້ຽມ. ໄປ ເປັນມາຈັກປີລະ? 4-5 ປີ. ເຈົ້າມີໂທລະສັບມີຫຍັງຢູ່ບໍ່? ເປັນ ບໍ່ ຂໍເຟສໄວ້. ເອົາໄວ້ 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 ເອົາໄວ້ເພື່ອມື້ໜ້າມາຢ້ຽມມາຢາມລາວເດ້. ນີ້ວ່າໄອ້ເດຍ ເຈົ້າກໍໄປຊ່ອຍເຫຼືອລາວ ກວ່າລາວກໍຢູ່ທົ່ງໄຮ່ທົ່ງນາ ລາວບໍ່ໄດ້ມີໄດ໋. ກໍຫັ້ນແຫຼະ. ນັ້ນແຫຼະ ຊິເອົາມ້ຽນຢູ່ນີ້. ໄປປົວກໍເມື່ອຍ ແຕ່ປົວຈົນບໍ່ມີເງິນມີຄຳເລີຍ. ແມ່ນບໍ່? ເຂົາວ່າເປັນຫຍັງກໍ ໄປວຽງຈັນນັ້ນ ມັນກ່ຽວແກ່ ເຂົາຢູ່ວ່າ ມັນຍັງບໍ່ໄດ້ບາດຕອນນັ້ນ ມັນເປັນຕຸ່ມຊື່ໆ. ຕະກີ້ກໍໄປກ່ອນພໍ່ໃຫຍ່ ກໍໄປໂຮງໝໍສະຫວັນນີ້ເດ້ ໄປນັ້ນລອກບໍ່? ບໍ່ໄດ້ໄປລອກ ໄປປາດ ມັນເປັນຕຸ່ມ. ໄດ້ເງິນມາກໍປິ່ນປົວຈົນເບິດໄມ້ເບິດມືເລີຍ ອອກໄຮ່ຢູ່ນາ. ພີ່ນ້ອງເອີຍເນາະ ຖ້າບໍ່ໄດ້ມາຢືນລົມກັນນີ້ ຊິບໍ່ຮູ້ໄດ້ວ່າລາວມີຄວາມທຸກຫຍັງ ພີ່ນ້ອງເອີຍເນາະ. ແມ່ນບໍ່? ຮະ ກໍແມ່ນແຫຼະ. ຖ້າບໍ່ໄດ້ມາຢືນຢູ່ນີ້ກໍບໍ່ຮູ້ອີກວ່າລາວມີແຟນບໍ່ ຫຼືບໍ່ມີຫັ້ນນະ. ໂອ້ ໂຕນັ້ນບໍ່ຕອບໃຫ້ບໍ່ໄດ້ດອກໂຕນັ້ນ ມັນບໍ່ໄດ້ຂັນຄືໄກ່ໄດ້ ມີກັນນິວເອີຍ. ນີ້ບໍ່? ຖ້າມີໂອກາດຊິເຂົ້າໄປຢ້ຽມເດີ. ໂດຍ. ໄກບໍ່? ລົງຄ້ອຍບ້ານນາບົວນີ້ເດ້ ຍ່າງເຂົ້າໄປໃກ້ເຕີບ. ຄົນໜອງ ໂອ້ ຖາມເຂົາກໍ ເຂົາກໍບອກ ແມ່ເລິງ ແມ່ເລິງ. ແລ້ວກໍມັນມີທາງ ເພິ່ນເປັນຫຍັງເກາະ? ສຳພາດດູນິວ ເຂົ້າໄປໃນພຸ້ນ. ເຂົາເວົ້າວ່າ ສຳພາດໃຫ້ອ້າຍແດ່ ອ້າຍບໍ່ຢາກເຂົ້າກ້ອງນີ້ນະ. ບໍ່ ມຶງເວົ້າເຂົ້າກ້ອງ ມຶງກໍເວົ້າໂລດນາງ. ມັນຊື່ຈັນນະ ຊື່ຈັນ. ບໍ່ ເວົ້າຈັນພຸ້ນໄດ໋ ຈັນ. ເຮົາມານັ່ງນຳພີ້ແຫຼະ ມາປົນໆກັນຢູ່. ຖາມໄປແນວໃດກ່ອນລູກພີ່? ຖາມໂລດ ແນວໃດກໍຖາມໂລດ. ຊ່ວຍດ້ວຍ. ເນັບໃສ່ຄໍຈ້ະ. ເວົ້າໂລດ ແນວໃດຈ້ະ. ມຶງເລີຍລູກສາວ ເຫັນບໍ່? ແມ່ລາວກໍລຽວ ຕອນແລກກໍຢູ່ບ້ານນີ້ແຫຼະ ກໍເອົາຜົວຢູ່ບ້ານໂຮງ. ເຈົ້າຊື່ແນວໃດ? ຊື່ຈັນ. ຢູ່ບ້ານ? ບ້ານໜອງໂຮງ. ບ້ານໜອງໂຮງ ເມືອງຈຳພອນບໍ່? ແມ່ນໆ. ອາຍຸຈັກປີລະ? ອາຍຸ 19. 19 ປີ. ສ່ຳກັນເລີຍ ນິວ ສ່ຳກັນອີກ. ໂດຍ ເຮືອນຊານລານແປ້ນຈະເປັນແນວໃດຊະ? ໂອ້ຍ ເປັນເຮືອນໄມ້ບໍ່ ຫຼືເຮືອນ? ແມ່ນ ທຸກ ໄມ້ຫຼັງນ້ອຍ. ບໍ່ແທ້. ແທ້. ຄ່ອຍໄປ ແລ້ວກໍຜູ້ບ້ານຍັງອອກເກາະໃຫ້ທາງຂ້າງນັ້ນ ລົມເອົາໄປແລ້ວ ກໍລົມເອົາໄປແລ້ວກໍຢູ່ກັບບ້ານ ແລ້ວມັນຫຼຸດ ລົມເອົາໄປແລ້ວມັນ ໂດຍ ເພາະວ່າຕຽງຄຳຄືບໍ່ເຂົ້າໄປຊ່ອຍແລ້ວ ຜົວ ໂທຫາລາວໄດ້ບໍ່ ຕຽງຄຳ? ໄປຢູ່ນາກາຍພຸ້ນ ອັນນັ້ນຕຽງຄຳນາກາຍຕົວນັ້ນ ເອົາຄືນກ້ວຍເຈົ້ານີ້ ບໍ່ຊື້ບໍ່? ບໍ່ຊື້ລະ ເອົາມາເງິນຂ້ອຍຕິ ກະ ເຮົາຕິດຕາມເອັດວຽງຕະຫຼອດໄດ໋ ເຫັນໄປເຮັດເຮືອນໃຫ້ອັນຄົນຕິດຂັງຫັ້ນເດ້ ຖືກຕ້ອງ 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 ນາງຫຍັງ? ໃຜເວົ້າຖືກ? ໂອ້ ເກັ່ງ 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 ເບິ່ງຕະຫຼອດ ຈະໄປອັນນັ້ນເຮັດເຮືອນໃນບ້ານ ໂຟກັສພຸ້ນຊະ ໂຟກັສ ເອົາ ຄຸຍ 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 ທາງນີ້ບໍ່ຕ້ອງມາໂຟກັສ ເຈົ້າກໍເວົ້າເລື່ອງ ນີ້ກໍແບບຄິດວ່າຊາວບ້ານຊຸມແຊວກັນນະ ຊາວບ້ານ ສົນໃຈ ພີ່ນ້ອງເອີຍເນາະ ກະໄດ້ມາພໍ້ດ້ວຍຄວາມບັງເອີນນະພີ່ນ້ອງເນາະ ບ່າວຕຽງເພິ່ນລົງມາ ຖາມແມ່ລາວຫັ້ນ ກົກປາຍສາເຫດແມ່ລາວມັນເລີ່ມຕົ້ນເປັນນະ ເພິ່ນເປັນແນວໃດ? ໃຫ້ລາວເວົ້າ ໃຫ້ລາວເວົ້າ ເພິ່ນເປັນແນວໃດ? ເປັນຕາຕໍ່ນັ້ນນີ້ ຕາຕໍ່ ແມ່ນໆ ແລ້ວກໍລົງໄປຜ່າຢູ່ສະຫວັນ ຜ່າມາແລ້ວດີບໍ່ບັດນີ້? ບໍ່ ເປັນໂລກເລີຍ ອໍ ມັນເປັນບາດເລີຍນະ ເປັນບາດເລີຍ ເປັນແຜແບບບໍ່ເຊົາເລີຍ ແມ່ນ ເປັນໄດ້ປະມານ 4-5 ປີ ໄປກວດປະວານນີ້ກໍບໍ່ໄດ້ເປັນບໍ່? ບໍ່ ແບບມັນບາດໝົດແລ້ວນະນີ້ນີ້ ຢ້ານມັນຕິດເຊື້ອນະພີ່ນ້ອງເອີຍເນາະ ແມ່ນ ຕາກໍບອດເລີຍຂ້າງໜຶ່ງ ຕາກໍບອດເລີຍ ແມ່ນ ຄອບຄົວເຈົ້າມີເອື້ອຍນ້ອງຈັກຄົນ? ມີເອື້ອຍສອງຄົນ ແລ້ວກໍນ້ອງຜູ້ໜຶ່ງ ອໍ ລວມໝົດສີ່ຄົນຢູ່ນຳກັນ ແມ່ນ ດຽວນີ້ບໍ່? ແມ່ນ ເອື້ອຍເອົາຜົວໝົດສອງ ຍັງແຕ່ຂ້ອຍກັບນ້ອງ ອໍ ເຂົ້ານ້ຳສຳປາເດ້ ໝູ່ເຈົ້າກິນຢູ່ແນວໃດຊະ? ເຮັດໄຮ່ເຮັດນາບໍ່ ຫຼື ແມ່ນ ເຮັດໄຮ່ເຮັດນາ ແລ້ວກະເຮັດສວນ ປີໜຶ່ງໄດ້ຈັກສອບ? ປີໜຶ່ງປະມານ 40 ນີ້ແຫຼະ ໂອ້ 40 ສອບ ກຸ້ມປີບໍ່? ກິນກຸ້ມປີບໍ່? ບໍ່ ເຮັດນາແຊງນຳ ໂດຍ ກິນບໍ່ກຸ້ມປີເນາະ ແມ່ນ ຢາກກິນນ້ຳ ໂອ້ຍ ບາດນີ້ ພີ່ນ້ອງເອີຍເນາະ ບໍ່ພໍຢູ່ບໍ່ພໍກິນນະ ເພາະວ່າ ແມ່ນ ຄອບຄົວເພິ່ນກະຫົກຄົນເນາະ ລວມເບິດເນາະ ມັນກະເລີຍບໍ່ພໍຢູ່ພໍກິນ ພີ່ນ້ອງເອີຍ ກະ ອັນນີ້ເຈົ້າກະໄປຂຸດເອງບໍ່? ແມ່ນ ໆ ເຈົ້າຍັງເຂົ້າຮຽນບໍ່ທຸກມື້ນີ້? ອອກແລ້ວ ອອກ ມໍຫຍັງ? ອອກປະມານ 3 ປີແລ້ວ ຮຽນຈົບແຕ່ ມ.4 ທຸກມື້ນີ້ເຈົ້າວ່າຄອບຄົວເຈົ້າຂາດຫຍັງທີ່ສຸດ ທີ່ວ່າຈຳເປັນຕ້ອງໄດ້ໃຊ້? ຂາດເງິນ ເງິນ ແມ່ນ ຈຳເປັນຕ້ອງໄດ້ໃຊ້ ແມ່ນ ສົມມຸດເປັນວັດຖຸສິ່ງຂອງເດ້ຊະ? ຫິວນ້ຳ ຫິວນ້ຳ ອ້າວ ເຈົ້າ ແລະ ບໍ່ ສະບູນ້ອງມ່ວງເຈົ້າຫາ ເຈົ້າຂາຍເປັນຖົງເທົ່າໃດ? ວັດຖຸສິ່ງຂອງນີ້ເຈົ້າຂາດຫຍັງ? ເຂົ້າຂາດບໍ່? ຂອງຢູ່ຂອງກິນ? ອໍ ກະພໍໄດ້ກິນຢູ່ ພໍຫາ ໄປຫາ ແມ່ນ ຫາໃນປ່າໃນດອນຕິ ແມ່ນ ດຽວໆ ຊິລວມເບິ່ງໃຫ້ ເອົາເບີໄວ້ກໍໄດ້ ໂດຍ ເພາະວ່າສ່ວນຫຼາຍມັນຈະມີເຮົາຂາຍ ກະມີແຕ່ມີໂອກາດເດີ ອາດຈະເຂົ້າໄປຢ້ຽມໄປຢາມເດີ ໂດຍ ເຮືອນຊານກຳລັງນ້ອຍໆຕິ ແມ່ນ ເຮົາຄິດໃຈວ່າຢູ່ໃນເດີ່ນທົ່ງນານະລູກ ຢູ່ນາ ຢູ່ນາ ແມ່ນ ເຮືອນໃນບ້ານບໍ່ມີບໍ່ຊະ? ອອກໄປຢູ່ນາ ປະມານ 5 ປີແລ້ວ ເຮືອນໃນບ້ານກະປະເລີຍ ຫຼືວ່າ ມ້າງອອກໄປຢູ່ນາ ໂອ້ ແບບຢູ່ດິນເຂົາຫັ້ນນະ ຖືວ່າເຮືອນຢູ່ບ້ານນີ້ບໍ່ມີແລ້ວບັດນີ້ ໄປຢູ່ນາແລ້ວ ແມ່ນ ນາກະສ່ຳເຮືອນ ແມ່ນ ເຮືອນກະສ່ຳນາ ໂດຍ ຖຽງຫັ້ນກະແມ່ນແຫຼະ ພີ່ນ້ອງເອີຍເນາະ ກະຈັກຊິແນວໃດ ເຮົາຍັງບໍ່ເຫັນພາບ ພີ່ນ້ອງເອີຍເນາະ ເຮືອນເກົ່າລົມແຮງເລີຍ ຈົ່ມຄົນໂຊລົງມາຢູ່ຕ່ຳ ເພິ່ນມັນເຂົ້າໜຶ່ງນ້ຳ ອອກຮຽນແຕ່ອາຍຸຈັກປີ? ປະມານ 16 ບໍ? ອອກ 16 ຕອນ ແມ່ນ ອອກ ມໍຫຍັງ? ມ.4 ຈົບ ມ.4 ສາເຫດຫຍັງຈຶ່ງໄດ້ອອກໂຮງຮຽນ? ບໍ່ມີເງິນຮຽນຕໍ່ ໃຈຫາຢາກຮຽນຢູ່ບໍ? ແມ່ນໆ ໂອ້ ແລ້ວກໍແບບບໍ່ມີຄົນເຮັດວຽກຊ່ອຍພໍ່ນະ ແມ່ກໍເຮັດບໍ່ໄດ້ ແມ່ເຮັດບໍ່ໄດ້ຫຼາຍປີ ບໍ່ເຫັນຫົງກໍໄດ້ ໝົດສອງເບື້ອງເລີຍ ເບື້ອງດຽວ ແຕ່ແບບເຮັດວຽກບໍ່ໄດ້ເລີຍນະ ຄັນແນມນີ້ເຫັນຢູ່ ຮູ້ຢູ່ວ່າຄົນມານັ້ນນີ້ນີ້ ແມ່ນໆ ອໍ ເພາະວ່າບ່າວນິວໄປແຈກເຄື່ອງມື້ນັ້ນ ບ່າວນິວກໍເຫັນພໍ່ຕູ້ຄົນໜຶ່ງ ພີ່ນ້ອງເອີຍເນາະ ໄປແຈກນ້ຳຖ້ວມເນາະ ອ້າຍເນາະ ກໍເປັນໃນບ່ອນນີ້ຄືກັນ ຊອດໝົດ. ພໍ່ຕູ້ເພິ່ນ ໄປໄດ້ເຫາະ? ໄປໄດ້ພໍ່ຕູ້ນະ ເປັນແຕ່ເກີດລາວອະເນາະ. ອໍ ລາວເປັນແຕ່ເກີດ ອັນນີ້ເຈັບຄູ່ມື້. ອັນເປີກໝົດນີ້ ເປັນສົດໆເລີຍແຫຼະພີ່ນ້ອງ ເຫັນຮອດກະໂຫຼກ. ມື້ບ່າວນິວແຈກເຄື່ອງຫັ້ນ ເມື່ອວານນີ້ເນາະ. ມາແລ້ວບ່າວເພັດຈອດເອົາ. ອັນນີ້ໃຫຍ່ບໍ່? ມັນເປັນໃຫຍ່ບໍ່? ແມ່ນ ເປັນບາດເລີຍນະ ແບບຕາຂ້າງໜຶ່ງມັນກໍບອດເລີຍ. ໂອ້ ມັນຊອດທັງຫູດັງເລີຍນະ ຂ້າງໜຶ່ງ ແບບວ່າງ່າຍກໍເປັນວັນນະໂລກເລີຍນະ. ໂດຍ ອັນນີ້ນະ ເຈົ້າຂາຍເທົ່າໃດອັນນີ້ນະ? 100 ໜຶ່ງ 80. ເທົ່າໃດອັນນີ້ນະ? 100 ໂຕ. 100 ໂຕ. 100 ໂຕ. ມາ ມາຊື້ຊ່ອຍກໍໄດ້. ຂ້ອຍໃຫ້ 100,000 ແລ້ວເດີ. ໃຈ. ໂອ້ ຄືດີແທ້ວະ. ບໍ່ ອີ່ຕົນເພິ່ນເດ້ ໃຫ້ໝົດນີ້ບໍ່ ຫຼືວ່າແນວໃດ? ມັນຊິບໍ່ຕາຍໝົດບໍ່ ໃສ່ຖົງຢາງ? ເອົາໄປຝາກບ່າວໂຈ້ກໍໄດ້ເນາະ. ໄດ້ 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 ໄດ້. ຢ້ານມັນຕາຍເດ້ ເພື່ອຮອດບ້ານເຮົາ. ໂຈ້ສົບ ໂຈ້ສົບ ເວົ້າໄປຊັ້ນວ່າ ມີຄຳວ່າໂລງແດ່ກໍໄດ້ດອກ. ໂຈ້ສົບ ໂຈ້ສົບຕິ. ໂຈ້ໂລງສົບກໍຍັງຄືຢູ່. ໂຈ້ໂລງທອງຊື່ລາວນະ. ໂຈ້ສົບ. ໂອ້ຍ ພີ່ນ້ອງເອີຍເນາະ ສຳພາດມື້ນີ້ມີທັງຕະຫຼົກ ມີທັງເສົ້າ ມີທັງຫຼາຍຮູບແບບປົນກັນນະ. ແຖມໄດ້ບໍ່? ແຖມໄດ້ບໍ່? ບໍ່ມີແຖມແລ້ວ. ແຖມຫົວໃຈເຈົ້າໄດ້ບໍ່? ຢອກເດີພີ່ນ້ອງເອີຍ. ທຳມະດາ ແລ້ວແຕ່ເດີ ເວົ້າເອງເດີ. ຍັງສອງຄົນນີ້ໂສດເບິດນະ. ເຈົ້າຊິເອົາຂ້ອຍຫຼືເອົາລາວ? ແຕ່ເຮົານະລູກສອງຄົນແລ້ວ ເຮົາບໍ່ເວົ້ານຳເຂົາແລ້ວ. ໃຫ້ນ້ອງໆ ປ່ອຍນ້ອງເຂົາ. ໄດ້ແລ້ວນີ້ພີ່ນ້ອງເອີຍເນາະ ໄປຝາກບ່າວໂຈ້ພີ່ນ້ອງ. ຄົນໜຶ່ງ 5 ປີ ຄົນໜຶ່ງ 2 ປີ. ກະຈັ່ງໃດກໍສູ້ໆເດີ ເປັນກຳລັງໃຈໃຫ້ເດີ. ໂດຍ. ຖ້າມີໂອກາດມື້ໜ້າມື້ໃນກະຊິໄປຢ້ຽມໄປຢາມເນາະ ເພາະວ່າມື້ນີ້ອ້າຍຊິໄປແຈກເຄື່ອງ ໄປແຈກໄພນ້ຳຖ້ວມພຸ້ນແຫຼະ. ໂດຍ. ບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ ກະເຫັນແລ້ວກະອີ່ຕົນພີ່ນ້ອງເອີຍເນາະ ນ້ອງເພິ່ນເລົ່າສູ່ຟັງ ກະຖ້າເຮົາບໍ່ໄດ້ມານັ່ງໂອ້ລົມກັນນີ້ ກະຄືຊິບໍ່ຮູ້ວ່ານ້ອງເພິ່ນມີຄວາມທຸກແບບໃດເນາະພີ່ນ້ອງເນາະ. ກະແນມເບິ່ງໜ້າຕາກະ ເອົາ ບໍ່ໄດ້ໄປຊື້ນັ້ນ ຊື້ແນວກິນມາສູ່ແມ່ກິນ ເພາະວ່າແນມເບິ່ງໜ້າເບິ່ງຕາ ເຂົ້າໄປຢ້ຽມເບິ່ງເນາະ ແລ້ວເຮົາຊິເອົາເຄື່ອງໄປໃຫ້ເພິ່ນ. ໂດຍ. ນ້ຳຖ້ວມນີ້ແຫຼະ ໃກ້ໆ ນີ້. ກະເຫັນໄດ້ຟັງແລ້ວກະອີ່ຕົນເນາະພີ່ນ້ອງເນາະ ເພາະວ່າຜູ້ຍິງໄດ໋ພີ່ນ້ອງເອີຍເນາະ. ໃຜເປັນເສົາຫຼັກຂອງຄອບຄົວດຽວນີ້? ພໍ່. ໂດຍ ໂດຍ. ກະເຫັນແລ້ວກະອີ່ຕົນພີ່ນ້ອງເອີຍ ບໍ່ຮູ້ຄຳຊິວ່າເນາະພີ່ນ້ອງເນາະ. ແມ່ກະປ່ວຍ ຄອບຄົວກະບໍ່ມີເນາະພີ່ນ້ອງເນາະ ຄອບຄົວກະທຸກຍາກເນາະ ເວົ້າແບບນີ້ເລີຍຊະເນາະ. ແມ່ນ. ອະນາຖາພີ່ນ້ອງເອີຍເນາະ. ກະກັບເຂດນີ້ທາງທີມງານກໍບໍ່ໄດ້ສູ່ມາເລາະປານໃດ ກໍບໍ່ຄ່ອຍຮູ້ເນາະພີ່ນ້ອງເນາະ. ມາກໍທາງບ່າວຕຽງມາກໍມາແຕ່ກີ້ພຸ້ນແຫຼະເນາະ. ມາກໍຕອນແລງນັ້ນຄືເພິ່ນບໍ່ໄດ້ຂາຍລະ. ໂດຍ. ມາຄ່ຳນະກໍເພິ່ນບໍ່ໄດ້ຂາຍ. ເຈົ້າມາແບບນີ້ຄູ່ມື້ບໍ່? ກໍມາສອງມື້. ຝົນຫາກໍເຊົາຕົກ. ໂດຍ. ຖ້າຝົນບໍ່ຕົກມີຂອງຂາຍກໍອອກມາໂລດບໍ່? ແມ່ນ. ເຈີສາວງາມຂາຍແມງຈີ່ຫຼໍ່ພີ່ນ້ອງເອີຍ. ໂອ້ ຄືຊິມາເລື້ອຍແລ້ວບັດນີ້ເນາະ. ເຂົາເອີ້ນວ່ານັກຮ້ອງໃຕ້ດິນລະຫວາ. ອ້າຍ ເປັນຄຸຍເດີບັດນີ້. ເອົາເມືອສູ່ແມ່ ຊ່ຳຊິຄົວແມ່ນີ້. ໂດຍ. ຢ້ານບໍ່ຮອດດອກເຮົາເບິ່ງ. ຮະ? ຢ້ານບໍ່ຮອດດອກ. ຮອດແມ່ ບໍ່ຮອດແມ່. ໄປຊັ້ນ ຢ້ານຮອດປາຍທາງນີ້ແຫຼະ. ຮອດປາຍທາງແຖວນີ້ແຫຼະ. ຮອດປາຍທາງ. ເພາະວ່າຄະແນນມາຊິເມືອຮອດເຮືອນມື້ແລງນີ້ຕາຍໝົດນະ ເນົ່າໝົດ ເບິ່ງຄັກແລ້ວ. ເດິກບໍ່? ໂອ້ ບໍ່ເວົ້າບໍ່ໄດ້ໝົດເຮົານະ. ໄປເລື້ອຍໆ ໄປເລື້ອຍໆ ຄືລົດໄຖໂອ່ງ. ໄປຄືລົດໄຖໂອ່ງນີ້ແຫຼະພີ່ນ້ອງເນາະ. ຈອດສຸດທາງ. ກະສູ້ໆເດີນາງເດີ. ໂດຍ ໂດຍ. ເອີ້ນນາງກໍໄດ້ດອກເນາະ ສ່ຳກັນ. ມາລະຍາດດີເວີຍ. ອີຫຼ້າອີນາງ. ຄັກໆໆ ໃນເລື່ອງ ໃນເລື່ອງ ຄິດວ່າລຸ້ນເອື້ອຍໄດ໋ເນາະ. ໂອ້ຍ ແມ່ນໆ ໂດຍ ອີ່ຫຼີແຫຼະ ມາບໍ່ໄດ້ປາກ ມີແຕ່ນອນ ຫາກມາຂາຍ. ໂດຍ ຈຳເປັນເນາະ. ຈຳເປັນຕ້ອງໄດ້ເຮັດເນາະ. ເຄີຍບໍ່ ຄືແບບໝູ່ອາຍຸ 19 ປີນີ້ ເພິ່ນຊິໄປຫາເລາະຫຼິ້ນ ໄປນັ່ງຮ້ານນັ້ນຮ້ານນີ້ແຫຼະ. ບໍ່ສູ້ໄດ້ໄປ. ມີລົດ ເຂົາຂີ່ລົດເລາະ ແລ້ວກະເຈົ້າລົດເປັນພາຍແບບນີ້ ເຄີຍອາຍເຂົາບໍ່? ບໍ່ເຄີຍອາຍ. ແມ່ຂາຍແຮງເລີຍ ຂຶ້ນມາໄດ້ເງິນຫຼາຍປານໃດ ໄປ ໄປຫາເງິນກໍໄປບໍ່ໄດ້ ບໍ່ມີ. ກະ ແລ້ວຊື່ຫຍັງເກາະ? ຊື່ຈັນ. ສາວຈັນ. ແມ່ນ. ໂອ້ ສາວຈັນກາງໂກງ ຂໍຫຍອກ ມັນຄ່ອງກັນເດ້ ມັນຄ່ອງກັນເດ້. ໂດຍ ກາງໂກງຄອຍບ່າວນິວ. ພີ່ນ້ອງເອີຍ ບ່າວນິວກະຜູ້ຊິມາຊ່ອຍຫັ້ນ ກະເບິ່ງແນ່ ຈ້ອຍຍັງເຢັງຢູ່ຫັ້ນ. ບໍ່ເປັນໂລກກະເພາະນະ ກົດໄຫຼຍ້ອນ ກິນຫຍັງກໍບໍ່ໄດ້ ແຕ່ກີ້ກະຕຸ້ຍໄດ໋ ຊ່ຳເຮົາ. ໂດຍ ແລະກິນຫຍັງກໍມີແຕ່ຮາກໆ ເຈົ້າຂອງກໍປ່ວຍຢູ່ຫັ້ນ. ໂດຍ ໃຫ້ໄປຊ່ອຍເຮັດຜູ້ສາວ ອີ່ຕົນຜູ້ສາວບັດນີ້. ຢາມັນເຈົ້າຂອງເນາະ. ຢາມັນ. ເຮົາໄປຈ່ອຍເຈັບມື້ນີ້ເນາະ ກະຕາເຮົາຍັງເຫັນຮຸ່ງເນາະ ເປັນແບບບໍ່ເຫັນຮຸ່ງ ຕາບໍ່ເຫັນຮຸ່ງ. ໄປ ພີ່ນ້ອງເອີຍເນາະ ເດີນທາງບໍ່? ເດີ ດຽວຈະໃຫ້ເດີ ດຽວ ຊິໂທຫາ ບໍ່ໃຫ້ໄປສົ່ງບໍ່? ເຈົ້າຈະຍ່າງເມືອບໍ່ ຫຼືຈະຂີ່ລົດ? ຂີ່ລົດ. ໂອ້ ນີ້ບໍ່ລົດຈັກເຈົ້າ? ແມ່ນ ໆ ຂອບໃຈເດີ ອັນນັ້ນ. ໂດຍ ໂດຍ ໄປຫາເບິ່ງແນວກິນ ຂະໜົມຂະໜິມກໍບໍ່ມີ ດຽວມື້ໜ້າຈະເອົາມາຝາກ. ໄປເດີ ຈັ່ງໃດກໍຢູ່ດີມີແຮງ ໂດຍ ພໍ້ກັນໃໝ່ມື້ໜ້າ. ໂດຍ ໂດຍ ໂດຍ. ພີ່ນ້ອງເອີຍ ມີແຕ່ ອີ່ຕົນໄດ໋. ດຽວເຂົ້າໄປເບິ່ງເນາະ. ໂດຍ ວ່າຊິຊ່ອຍຫຍັງໄດ້ກໍຈຶ່ງວ່າກັນ. ໂດຍ ອີ່ຕົນເຮັດແນວໃດ? ເຮົາຫັ້ນອອກມາແລ້ວກໍຄອຍທາງ ໂອ້ຍ ມາ ອ້າຍຂໍໄມ້ນະ ນະ ຂໍໄມ້ນະ. ຫາຢູ່ລົງແຕ່ລົດ ເຮົາຫຼຽວເຫັນກໍແມ່ນລົດເລີຍ. ແມ່ນເດ້ນີ້ເນາະ. ໄປ ໄປກ່ອນເດີ. ຢູ່ດີມີແຮງເດີ. ໂດຍ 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 ຂອບໃຈ ຂອບໃຈ. ໄປຕໍ່ແລ້ວ. ພີ່ພວນ ພີ່ພວນ ໄປ ໄປ ພີ່ນ້ອງເອີຍ ເດີນທາງ. ໂດຍ ໄປ ຢູ່ດີມີແຮງເບິດທຸກຜູ້ທຸກຄົນ. ໂດຍ ຜ່ານເອົາຢູ່ວ່າຊັ້ນວ່າຊີ້. ໄປ ພີ່ນ້ອງເອີຍ ຢູ່ດີມີແຮງເດີ ພົບພໍ້ກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ລາກ່ອນແລ້ວ.